ໃນວັນທີ 22 ເມສາ 2026 ທ່ານ ໄຊຍະເພັດ ຈັນທິສອນ ປະທານສະພາການຄ້າ ແລະ ອຸດສາຫະກຳແຂວງ ໄດ້ລົງຊຸກຍູ້ສົ່ງເສີມກຸ່ມຜະລິດກະສິກຳເປັນສິນຄ້າຢູ່ກຸ່ມບ້ານໂພນສະອາດ ເມືອງປາກຊັນ ແຂວງບໍລິຄຳໄຊ. ມີບັນດາສະມາຊິກກຸ່ມການຜະລິດກະສິກຳເປັນສິນຄ້າບ້ານໂພນສະອາດເຂົ້າຮ່ວມ. ຈຸດປະສົງໃນການລົງໄປໃນຄັ້ງນີ້ກໍເພື່ອເປັນການລົງຊຸກຍູ້ສົ່ງເສີມກຸ່ມການຜະລິດເຂົ້າເປັນສິນຄ້າຂອງບ້ານໂພນສະອາດ, ເຊິ່ງແມ່ນໜຶ່ງຂອງກຸ່ມການຜະລິດເປັນສິນຄ້າທີ່ຂຶ້ນກັບສະພາການຄ້າ ແລະ ອຸດສາຫະກຳແຂວງ ທີ່ໄດ້ມີການເຊັນສັນຍາປູກເຂົ້າ ແລະ ຮັບຊື້ເຂົ້າກັບບໍລິສັດ ມາລິສາຈຳໜ່າຍເຂົ້າກ່ອງຈຳກັດ, ເຊິ່ງມີສຳນັກງານຕັ້ງຢູ່ບ້ານຫົວຊ້າງ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ເຊິ່ງທາງບໍລິສັດໄດ້ສະໜອງແນວພັນເຂົ້າ ແລະ ຮັບຊື້ເຂົ້າຄືນຈາກກຸ່ມຜະລິດເຂົ້າບ້ານໂພນສະອາດ ໃນລາຄາກິໂລລະ 8,000 ກີບ, ປະເພດເຂົ້າເປືອກ ຄວາມຊຸ່ມບໍ່ໃຫ້ເກີນ 18 ສ່ວນຮ້ອຍ, ເຊິ່ງກຸ່ມຜະລິດເຂົ້າເປັນສິນຄ້າບ້ານໂພນສະອາດ ແມ່ນມີເນື້ອທີ່ທັງໝົດ 7 ເຮັກຕາ, ມີ 50 ກວ່າຄອບຄົວ, ສະເລ່ຍຄອບຄົວໜຶ່ງປະມານ 2 ຫາ 3 ໄລ່. ຜ່ານການທົດລອງເຮັດນາແຊງໃນໄລຍະຜ່ານມາເຫັນວ່າໄດ້ຮັບຜົນເປັນຢ່າງດີ ແລະ ສືບຕໍ່ມາເປັນປີທີ 3 ແລ້ວ, ສະເລ່ຍປະມານ 4 ຕົ້ນຕໍ່ເຮັກຕາ. ສຳລັບແນວພັນເຂົ້າທີ່ທາງບໍລິສັດນຳມາໃຫ້ປູກ ແມ່ນປະເພດແນວພັນເຂົ້າຈ້າວກ່ຳ ແລະ ເຂົ້າຈ້າວຂາວ. ທັງນີ້ກໍເພື່ອເປັນການຍົກສູງສະມັດຕະພາບຂອງການຜະລິດເຂົ້ານາແຊງຂອງກຸ່ມຜະລິດກະສິກຳເປັນສິນຄ້າບ້ານໂພນສະອາດ ໃຫ້ມີຄຸນນະພາບ ແລະ ມີມາດຕະຖານ, ເພື່ອແນໃສ່ເຮັດໃຫ້ພໍ່ແມ່ປະຊາຊົນມີລາຍຮັບເຂົ້າໃນຄອບຄົວໃຫ້ຫຼາຍ ແລະ ກາຍເປັນສິນຄ້າພາຄອບຄົວຫຼຸດພົ້ນອອກຈາກຄວາມທຸກຍາກໄປເທື່ອລະກ້າວ. ເຊິ່ງສະພາການຄ້າ ແລະ ອຸດສາຫະກຳແຂວງ ແມ່ນເປັນຜູ້ສະໜອງການຜະລິດ ແລະ ປະສານງານເຕັກນິກການຜະລິດຕ່າງໆ ໃຫ້ກັບກຸ່ມຜະລິດກະສິກຳເປັນສິນຄ້າ. ພ້ອມກັນນີ້, ທ່ານ ໄຊຍະເພັດ ຈັນທິສອນ ປະທານສະພາການຄ້າ ແລະ ອຸດສາຫະກຳແຂວງ ຍັງໄດ້ປຸກລະດົມກຸ່ມຜະລິດເປັນສິນຄ້າຂອງບ້ານໂພນສະອາດ ເພື່ອຊອກຫາຊ່ອງທາງໃຫ້ພໍ່ແມ່ປະຊາຊົນພາຍໃນກຸ່ມຜະລິດກະສິກຳເປັນສິນຄ້າຂອງເມືອງປາກຊັນ ເພື່ອຮ່ວມມືສົ່ງເສີມການປູກເຂົ້າເປັນສິນຄ້າໃນລະດູນາປີ 2026 ໂດຍແມ່ນສະພາການຄ້າ ແລະ ອຸດສາຫະກຳແຂວງ ກັບກຸ່ມຜະລິດກະສິກຳເປັນສິນຄ້າ ຫົກບ້ານເປົ້າໝາຍຂອງເມືອງປາກຊັນ ແຂວງບໍລິຄຳໄຊ.